ແຈ້ງເຕືອນປະຊາຊົນລາວຜູ້ຢູ່ທີ່ພາກກາງ ແລະ ພາກໃຕ້ ມີແຜນທີ່ຈະໄປທ່ອງທ່ຽວເມືອງຫຼວງພະບາງ ເມືອງມໍລະດົກໂລກ. ປັດຈຸບັນນີ້ເສັ້ນທາງເກືອບວ່າຖືກຕັດຂາດເກືອບທຸກເສັ້ນທາງ ເພາະພາຍຸຖະຫຼົ່ມພຽງແຕ່ລູກດຽວເທົ່ານັ້ນ. ກາບທັກທາຍສະບາຍດີ FC ຂອງເຈບ່າວລາວທັງສອງຝັ່ງໂຂງ ບໍ່ວ່າຈະຢູ່ທັງຝັ່ງໄທ ແລະ ກໍຝັ່ງລາວ. ທັກທາຍສະບາຍດີກັນຊ່ວງຄ່ຳໆມືດໆແບບນີ້ ມີຂໍ້ມູນຂ່າວສານມາແຈ້ງມາເຕືອນ ຕໍ່ຜູ້ທີ່ມີຈຸດປະສົງທີ່ຈະເດີນທາງຂຶ້ນໄປທາງພາກເໜືອ. ປັດຈຸບັນນີ້ເສັ້ນທາງເກືອບວ່າຖືກຕັດຂາດ, ບາງຄົນຄ້າງຢູ່ຫັ້ນເປັນມື້ສອງມື້ເນາະ, ບາງເສັ້ນທາງຄ້າງຫຼາຍຊົ່ວໂມງ, ບໍ່ວ່າຈະເປັນເສັ້ນທາງທາງໄຊຍະບູລີມາຫາທາງຫຼວງພະບາງ, ບໍ່ວ່າຈະເປັນເສັ້ນທາງຈາກນະຄອນຫຼວງວຽງຈັນຈະຂຶ້ນໄປຫາຫຼວງພະບາງ, ມີສອງເສັ້ນທາງນຳກັນ. ນັ້ນກໍຄືທາງຕັດໃໝ່ກໍໄປຄ້າງຢູ່ທີ່ພູເກົ້າຫຼັກຫຼາຍກິໂລແມັດ, ບາງຄົນຄ້າງເປັນ 2 ວັນແລ້ວ. ຖ້າຈະໄປເສັ້ນທາງເກົ່າໃຊ້ເວລາດົນເນາະ, ແຕ່ຄິດວ່າມັນຈະທາງດີບໍ່? ມັນກໍບໍ່ດີຄືກັນ, ໄປຄ້າງຢູ່ທີ່ກິ່ວໝາກນາວ ກ່ອນທີ່ຈະເຂົ້າສູ່ເມືອງຊຽງເງິນ. ປັດຈຸບັນນີ້ສາມເສັ້ນທາງນີ້ຖືວ່າຖືກຕັດຂາດຢ່າງສິ້ນເຊີງ. ບໍ່ຮູ້ວ່າທາງໜ່ວຍງານກ່ຽວຂ້ອງເຂົາຈະເຂົ້າໄປຊ່ວຍເຫຼືອ ແລະ ແກ້ໄຂໃຫ້ມັນທ່ວງທັນເວລາໄດ້ຈັ່ງໃດ. ປີໃໝ່ລາວກໍໃກ້ຈະຮອດແລ້ວ, ນອກຈາກອ້າຍນ້ອງທາງຝັ່ງລາວຂອງພວກເຮົາ ທາງພາກໃຕ້ພາກກາງຈະເດີນທາງຂຶ້ນສູ່ຫຼວງພະບາງ, ກໍຍັງມີອ້າຍນ້ອງພີ່ນ້ອງທາງຝັ່ງໄທທີ່ມີຈຸດປະສົງທີ່ຈະເຂົ້າໄປທ່ຽວປີໃໝ່ລາວຢູ່ທາງຟາກຝັ່ງນະຄອນຫຼວງພະບາງ, ມີຈຸດປະສົງທີ່ຈະໃຊ້ລົດສ່ວນຕົວຂຶ້ນໄປ ກໍຄົງທີ່ຈະຍາກແລ້ວທ່ານຜູ້ຊົມ. ຈຸດຫຼັກໆ ທາງວຽງຈັນຂຶ້ນໄປ ເສັ້ນທາງເກົ່າໄປຄ້າງຢູ່ທີ່ກິ່ວໝາກນາວ, ເສັ້ນທາງໃໝ່ ທາງຕັດໃໝ່ກາສີເມືອງນານ ໄປຄ້າງຢູ່ທີ່ພູເກົ້າຫຼັກ, ເຊິ່ງເປັນພູຕັ້ງແຕ່ສ້າງເສັ້ນທາງໃໝ່ນີ້ ເປ່ເພຕະຫຼອດບໍ່ເວັ້ນວັນ, ສ້ອມແປງມື້ນີ້ ມື້ອື່ນເພ, ຮື້ສ້ອມແປງ ມື້ຕໍ່ໄປກໍເພ, ເພມາຕັ້ງແຕ່ສ້າງແລ້ວ ຍັງບໍ່ມີການແກ້ໄຂໄດ້ຢ່າງ ເຂົາເອີ້ນວ່າໄດ້ຢ່າງສິ້ນເຊີງທ່ານຜູ້ຊົມເນາະ. ແລ້ວເສັ້ນທາງຈາກໄຊຍະບູລີຫາຫຼວງພະບາງເດ ກໍໄປຄ້າງຢູ່ທີ່ພູສະແກນຫຼາຍມື້ຫຼາຍວັນ, ມື້ນີ້ຄົນຄ້າງເປັນຫຼາຍຊົ່ວໂມງ ຍັງບໍ່ສາມາດຜ່ານໄປໄດ້ເນາະ. ໄປລວບລວມເອົາຄລິບເຫດການຕ່າງໆ ບໍ່ວ່າຈະຢູ່ພູສະແກນ ບໍ່ວ່າຈະຢູ່ພູເກົ້າຫຼັກ ບໍ່ວ່າຈະຢູ່ກິ່ວໝາກນາວ ມາໂຮມກັນ ເອົາໃຫ້ທຸກຄົນໄປເບິ່ງສາກ່ອນວ່າມັນໜັກໜາສາກັນພຽງສ່ຳໃດ ເສັ້ນທາງຢູ່ໃນປະເທດລາວຂອງພວກເຮົາ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ກັບລົດແຮງເນາະກີ້ເນາະ ຄັກຫຼາຍ ຄັກຫຼາຍ ໄປອີກ ໄປອີກ ເຮັດ ເຮັດ ຈີ້ ເຮັດ ເຮັດເລີຍ ແນ່ ສັ່ນເລີຍ ເຮັດເລີຍ ຈີ້ 800,000 ເຮັດ ໂອ້ຍ ລະວັງໄດ໋ ລະວັງໄດ໋ ເວີຍເນາະ ຍໍ ຍໍ ລະວັງເດີ ໂອ້ ດີນີ້ເນາະ ເກັ່ງຫຼາຍ ເກັ່ງຫຼາຍ. ກັບລົດແຮງເນາະກີ້ເນາະ ຄັກຫຼາຍ ຄັກຫຼາຍ ໄປອີກ ໄປ. ສຸດຍອດ ສຸດຍອດ ເຕັມຕຶ້ງ. ຊ່ວງມະນາວນີ້ບໍ່ໄດ້ແລ້ວ ໄປບໍ່ໄດ້ແລ້ວ. ໂອ້ ເປັນແຖວ ກິວໝາກນາວ. ສຸດຍອດ ສຸດຍອດ ເຕັມຕຶ້ງ. ຊ່ວງມະນາວນີ້ບໍ່ໄດ້ແລ້ວ ໄປບໍ່ໄດ້ແລ້ວ. ໂອ້ ເປັນແຖວ ກິວໝາກນາວ. ສຸດຍອດ ສຸດຍອດ ເຕັມຕຶ້ງ. ມາແຕ່ເຊົ້າບໍ່ໄດ້ໄປເທື່ອ. ລົດຕິດ ສະແກນ. ຄັນ ແກ່ຄັນດຽວ ເຮັດເລີຍ. ພູສະແກນ ພູສະແກນທີ 6. ບໍ່ຂຶ້ນ ຢູ່ແລ້ວ ຢູ່ແລ້ວ. ເອົາ. ເປັນແນວໃດທຸກທ່ານ? ປີ 2025 ແລ້ວ ເສັ້ນທາງຫຼັກ ເສັ້ນທາງຫຼວງແຫ່ງຊາດຂອງພວກເຮົາຍັງແກ້ບໍ່ຕົກ. ຫຼາຍຄົນ ປະຊາຊົນກໍມີຄຳຄິດຄຳເຫັນ, ບາງຄົນກໍເຮັດຄລິບອອກມາ ເບິ່ງເສັ້ນທາງດູ ເປັນແນວນີ້ ເປ່ເພແນວນີ້ ໄປມາບໍ່ສະດວກ. ປານນັ້ນມາຮຽກຮ້ອງໃຫ້ຈ່າຍຄ່າຖອກ ຮຽກຮ້ອງໃຫ້ຈ່າຍຄ່າທາງ. ເງິນທີ່ຈ່າຍຄ່າທາງເອົາໄປເຮັດຫຍັງ? ບາງຄົນກໍວ່າແນວນີ້ ຖ້າທາງເປັນແນວນີ້ ພວກຂ້ອຍກໍບໍ່ຢາກຈ່າຍຄ່າທາງແລ້ວເນາະ. ມີຫຼາຍຄົນທີ່ເວົ້າແບບນີ້ ທ່ານຜູ້ຊົມເນາະ. ຄັນຖ້າວ່າຄິດແບບນັ້ນ ລັດຖະບານແຮ່ງຈະບໍ່ມີງົບປະມານທີ່ຈະມາສ້ອມແປງທາງ. ຍິ່ງທາງເປ່ທາງເພ ເພາະຫຍັງເຂົາຈຶ່ງວ່າມາແປງລ່າຊ້າ? ເພາະວ່າເຂົາບໍ່ມີງົບປະມານ. ເຂົາເກັບລາຍຮັບບໍ່ໄດ້ ລາຍຮັບຈາກເສຍຄ່າທາງ ເພາະມັນມີຫຼາຍຄົນຍັງບໍ່ທັນໄດ້ເສຍຄ່າທາງ. ຄົນລາວເຮົາ 7 ລ້ານຄົນ ຂ້ອຍວ່າຍັງເປັນລ້ານພຸ້ນແຫຼະ ທີ່ຫຼົບຫຼີກ ແລະ ບໍ່ຍອມເສຍຄ່າທາງ. ບາງຄົນກໍໃຊ້ລົດເຖື່ອນ ເອົາປ້າຍປອມມາໃສ່ ເສຍຄ່າທົ່ງຄ່າທາງ ກວດກາເຕັກນິກບໍ່ມີດ້ວຍຊ້ຳໄປ. ເພາະສະນັ້ນແລ້ວມັນຂາດການເສຍຄ່າທາງກັນຫຼາຍລ້ານຄັນ, ມັນກໍເລີຍເຮັດໃຫ້ເງິນອາດຈະຂາດໄປໃນສ່ວນນີ້ຫຼືບໍ່? ບໍ່ມີເງິນທີ່ຈະມາໝູນວຽນ. ຄັນກໍລະນີວ່າງົບປະມານພຽງພໍ, ໜ່ວຍງານໂຍທາ, ໜ່ວຍງານທີ່ກ່ຽວຂ້ອງເຫັນປຶບ ເຂົາກໍມາແກ້ໄຂໃຫ້ປັບ, ເຂົາກໍລໍຖ້າງົບປະມານເຊັ່ນດຽວກັນ. ເພາະສະນັ້ນແລ້ວ ທາງທີ່ດີທີ່ສຸດເພື່ອເປັນການປະກອບສ່ວນເນາະ ໃຫ້ພາກລັດຂອງພວກເຮົາ, ໃຜຍັງບໍ່ທັນເສຍຄ່າທາງ ໃຫ້ໄປເສຍຄ່າທາງຊະ ເພື່ອເຂົາຈະໄດ້ເອົາເງິນນັ້ນມາປັບປຸງ. ບາງຄັ້ງບາງຄາກໍມີແຕ່ຕຳໜິ ແຕ່ບໍ່ໄດ້ຄິດເຖິງວ່າສາເຫດຍ້ອນຫຍັງເຂົາຈຶ່ງບໍ່ມາບູລະນະສ້ອມແປງທາງໃຫ້ມັນທ່ວງທັນ, ເພາະວ່າເກັບຄ່າທາງບໍ່ໄດ້ເຕັມເມັດເຕັມໜ່ວຍນັ້ນເອງເນາະ. ອັນນີ້ເປັນການແຈ້ງເຕືອນໃຫ້ທຸກຄົນ, ຖ້າໃຜມີຈຸດປະສົງຈະໄປໃນຊ່ວງ 2-3 ອາທິດນີ້ ຄິດໃຫ້ມັນດີໆ, ດຽວຈະໄປຄ້າງຢູ່ຫັ້ນເປັນມື້ສອງມື້ ແລ້ວມັນຈະເສຍການເສຍງານ ເສຍເວລາ ເສຍເວລາ. ນັ່ງລົດໄຟຈາກວຽງຈັນໄປດີກວ່າ ຖ້າມີຈຸດປະສົງຢາກໄປທ່ຽວຫຼວງພະບາງໃນຊ່ວງປີໃໝ່ລາວເນາະ. ຄລິບນີ້ເອົາມາຝາກມາຕ້ອນ ເອົາມາເຕືອນໄພພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ, ລ່ຽງໄດ້ໃຫ້ລ່ຽງ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.